ການລົງທະບຽນເວັບໄຊ Tax Service. ເຂົ້າໄປທີ່ www.taxservice.mov.gov.la ກົດໄປທີ່ປຸ່ມສະໝັກທີ່ຢູ່ດ້ານເທິງຂວາມື. ຈາກນັ້ນ, ປ້ອນຂໍ້ມູນຜູ້ນຳໃຊ້ເພື່ອຂໍລະຫັດເຂົ້າລະບົບເວັບໄຊໃໝ່. ປ້ອນຊື່ເຂົ້າລະບົບ, ເຊິ່ງການຕັ້ງຊື່ເຂົ້າລະບົບ, ຕົວເລກລະຫັດຜູ້ນຳໃຊ້ລະບົບຕ້ອງມີຢ່າງໜ້ອຍຫົກຕົວ ແລະ ບໍ່ຫຼາຍກວ່າ 20 ຕົວ. ຄວນຈະປະກອບໄປດ້ວຍຕົວອັກສອນພາສາອັງກິດບວກຕົວເລກ, ເລີ່ມຕົ້ນດ້ວຍຕົວອັກສອນພາສາອັງກິດ ແລະ ຕົວອັກຂະລະພິເສດບໍ່ສາມາດນຳໃຊ້ໄດ້. ຈາກນັ້ນ, ກົດກວດຊື່ເຂົ້າລະບົບ ແລ້ວກົດຕົກລົງ. ປ້ອນລະຫັດເຂົ້າລະບົບ. ການຕັ້ງລະຫັດເຂົ້າລະບົບ, ລະຫັດຜ່ານຕ້ອງມີຢ່າງໜ້ອຍແປດຕົວ ແລະ ບໍ່ເກີນ 20 ຕົວ. ລະຫັດຜ່ານຕ້ອງປະກອບດ້ວຍຢ່າງໜ້ອຍໜຶ່ງຕົວອັກສອນພາສາອັງກິດ, ຕົວເລກ ແລະ ຕົວອັກຂະລະພິເສດ. ຕົວອັກຂະລະພິເສດ ເຊັ່ນ ຈຸດ, ວົງຂໍ, ວົງເລັບ, ສີ່ຫຼ່ຽມ, ໝາຍທ້ວງ, ສະແລັດ ແມ່ນບໍ່ສາມາດນຳໃຊ້ໄດ້. ຕົວເລກ ຫຼື ຕົວອັກສອນຕົວດຽວກັນຕໍ່ເນື່ອງກັນຫຼາຍກວ່າສອງຕົວ ແມ່ນບໍ່ສາມາດນຳໃຊ້ໄດ້. ຈາກນັ້ນ, ປ້ອນຂໍ້ມູນສ່ວນຕົວ, ຊື່ນາມສະກຸນ, ເລືອກພາຍໃນ ຫຼື ຕ່າງປະເທດ, ເລືອກເພດ, ປ້ອນຂໍ້ມູນການຕິດຕໍ່, ເບີໂທລະສັບ, ແຟັກ, ອີເມວ. ຈາກນັ້ນ, ກົດທີ່ປຸ່ມຄົ້ນຫາ ແລ້ວເລືອກທີ່ຢູ່ຂອງທ່ານ ແລ້ວກົດຄົ້ນຫາອີກຄັ້ງ. ກົດເລືອກລາຍຊື່ທີ່ຢູ່, ຈາກນັ້ນກົດຢືນຢັນ. ຫຼັງຈາກນັ້ນ, ຕື່ມຂໍ້ມູນລາຍລະອຽດເຮືອນຂອງທ່ານ. ກົດເລືອກຄຳຖາມ ແລ້ວຕອບຄຳຖາມ. ຫຼັງຈາກຕື່ມຂໍ້ມູນສຳເລັດແລ້ວ, ກົດໄປທີ່ປຸ່ມບັນທຶກ. ລະບົບຈະຟ້ອງໃຫ້ທ່ານຢືນຢັນວ່າຈະບັນທຶກການປ່ຽນແປງບໍ່. ກົດແມ່ນ ແລ້ວກົດຕົກລົງ. ການລົງທະບຽນສຳເລັດ. ກົມສ່ວຍສາອາກອນ ຄຸ້ມຄອງການເກັບລາຍຮັບຕາມລະບຽບກົດໝາຍ ແລະ ລະບຽບການ ເຂົ້າງົບປະມານແຫ່ງລັດລວມສູນເປັນເອກະພາບໃນຂອບເຂດທົ່ວປະເທດ.